ອັນເຈົ້ານັ້ນແບບມັນຕຳໃຈແຮງເລີຍ ຕຳຕອນໃດ? ຕອນອັນເຫັນອັນຈິບຂອງພໍ່ອັນກິນເຂົ້າຈ້ຳເກືອນີ້ບໍ? ໂດຍ. ແລະຄວາມຮູ້ສຶກຂອງເຈົ້າດຽວນີ້ຫັ້ນ ຄວາມຍາກ ຄວາມລຳບາກ ແລະຄວາມພູມອົກພູມໃຈແນວໃດນຳພໍ່ຫັ້ນນະ? ຄິດວ່າພໍ່ມີລູກຄືວ່າແບບນີ້ ໂດຍ ມີລູກກໍລ້ຽງພໍ່ບໍ່ໄດ້. ໂດຍ ແລະມາຄິດໂຕນີ້ແຫຼະຕຳແຮງເນາະ. ແຕ່ວ່າເຮົາກໍເກີດເປັນຄົນຊາດດຽວນຳໝູ່ ກໍແຕ່ບໍ່ຄືໝູ່ເນາະ ແຕ່ວ່າມັນເສຍອົງຄະ ພີ່ນ້ອງເອັຟຊີທຸກຄົນເລີຍ. ແລ້ວກໍມາເຫັນພໍ່ນັ້ນທຸກເຮັດວຽກເຮັດການ ລາວກໍເລີຍຕຳໃຈແຮງກໍໄຫ້ ລາວກໍເວົ້າອອກສູ່ເອັຟຊີບໍ່ໄດ້ນີ້ ຈັກເຮັດໃດແຫຼະ ຮັກກະຢ່າມັນ ມີແຕ່ເຈົ້າກໍຕັ້ງມົກຕັ້ງໃຈ ທຳໃຈຢູ່ເຮືອນນີ້ແຫຼະ. ຈັກຊິໄດ້ຍາມ ອັນທຸກກະທຸກແດ່ແຫຼະ ພໍ່ກໍດີ ບໍ່ມີຜູ້ສອນຜູ້ເສີລາວ ຈັກຊິໄດ້ແຫຼະ ຢ່າມາແຫຼະຫຼານ. ສະບາຍດີ ເອັຟຊີໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍແກ້ວວິໄຊອີກຄືເກົ່າເດີພີ່ນ້ອງເດີ. ມາພໍ້ຢູ່ພີ້ແຫຼະ ຂ້ອຍມາເຮືອນນ້ອງລີ ນ້ອງລອຍ ແລ້ວກະນ້ອງອ່ອນ. ຕອນນີ້ຂ້ອຍກຳລັງມາຮອດເຮືອນເພິ່ນ ແລ້ວຂ້ອຍຊິພາເອັຟຊີທຸກຄົນນີ້ຂຶ້ນໄປຖາມເບິ່ງເພິ່ນເນາະ ເພິ່ນຢູ່ແນວໃດ ໄປຈັ່ງໃດດຽວນີ້ ຊ່ວງລະດູວຽກນີ້ ໃຜຢູ່ນຳເພິ່ນເນາະ ຢູ່ໃນເຮືອນນີ້. ໄປເອັຟຊີ ໄປ ບໍ່ເວົ້າຫຼາຍ ຢ່າຫ່າງ ບາດນີ້ຂຶ້ນໄປຖາມເບິ່ງເພິ່ນຢູ່ເທິງເຮືອນບາດນີ້. ນີ້ ເພິ່ນຢູ່ບໍ່ເຮືອນນີ້ເນາະ? ນີ້ເພິ່ນກໍນັ່ງຢູ່ເຮືອນຈົບເຈືອເດ້ ນ້ອງລີ ແລ້ວກໍນ້ອງລອຍກໍຢູ່ພຸ້ນເນາະ ຢູ່ຄົບ ແລ້ວກໍນາງອ່ອນເນາະ ກໍຢູ່ນຳກັນ. ສະບາຍດີລູກ. ສະບາຍດີ. ໂດຍ ສະບາຍດີ. ໂດຍ ຫຍັບມາໃສ່ກັນອີກຈັກໜ່ອຍລູກ. ໂດຍ ເອົາເດີແປງ ນີ້ໄດ້ແລ້ວ. ອັນ ມາກໍຄົບ ອັນເພິ່ນຈົບເຈືອ ເອັຟຊີທຸກຄົນເດ້ ເພິ່ນກໍຢູ່ໃນເຮືອນນີ້ແຫຼະ. ມາຢ້ຽມຢາມຖາມຂ່າວເບິ່ງນ້ອງລີ ແລ້ວກະນ້ອງອ່ອນເນາະ ເພິ່ນກໍຢູ່ເຮືອນ ແລະຢາກມາຖາມອັນນ້ອງອ່ອນນີ້ແຫຼະ ແລ້ວກະທາງນ້ອງລີເນາະ. ອັນພວກເຈົ້ານັ້ນ ແຕ່ລະມື້ນະຢູ່ເຮືອນ ໃຜຢູ່ນຳເຈົ້າ? ເຈົ້າກໍຢູ່ຜູ້ດຽວ. ເຈົ້ານັ້ນຢູ່ຜູ້ດຽວ. ໂດຍ. ອັນແນວອາຫານການກິນນີ້ ໃຜເຮັດໄວ້ໃຫ້ເຈົ້າກິນຊະ? ເຮັດປາກແມ່ນແລ້ວກິນເອງ. ໃຜເປັນຜູ້ເຮັດໃຫ້ ນ້ອງລອຍບໍ່? ໂດຍ ນ້ອງລອຍ. ໂດຍ ນາງລີກໍຫາກໍຢູ່ເຮືອນມື້ນີ້ບໍ່ ຫຼືວ່າ? ເພິ່ນຫາກໍເຂົ້າມານີ້. ຫາກໍເຂົ້າມາແຕ່ນາ. ໂດຍ ພໍດີວ່າເຂົາ ບ່າວຕຽງຊິມາ. ໂດຍ ບ່າວຕຽງຊິມາບໍ່ມື້ນີ້? ໂດຍ. ຄ່ຳພຸ້ນບໍ່ເພິ່ນຊິມາ? ຈັກບໍ່ຮູ້ ຈັກໜ້ອຍບໍ່. ໂອ້ ເພິ່ນໂທມາ. ອັນຂ້ອຍຢາກຖາມ ອັນຄືນ້ອງອ່ອນນີ້ ຄວາມຮູ້ສຶກໃນໂຕເຈົ້າຄືແນວໃດດຽວນີ້ ຄວາມລຳບາກ ສົມມຸດວ່າເຈົ້າເຫັນຄລິບອັນຂອງພໍ່ເຈົ້ານະ ຂ້ອຍລົງໄປນະ ແລ້ວເຈົ້າໄປເຫັນແຫຼະ ເຈົ້າເວົ້າໃຫ້ຂ້ອຍຟັງເບິ່ງດູ ອັນເອັຟຊີເຂົາກໍຢາກຟັງນຳວ່າຄວາມເຈົ້າຕອບຫັ້ນນະ ວ່າເຫັນພໍ່ທຸກ ອັນເຮັດວຽກກິນເຂົ້າຈ້ຳເກືອ ຂ້ອຍລົງຄລິບໄປເດ້ ເຈົ້າເຫັນເນາະ. ກໍຄິດສົງສານພໍ່ຢູ່. ໂດຍ ເຈົ້າເປັນຜູ້ເວົ້າໄປສູ່ເອັຟຊີຟັງ. ກໍຢາກຊ່ອຍ ແຕ່ວ່າຊ່ອຍບໍ່ໄດ້. ໂດຍ ເຈົ້າເວົ້າຊິແຮງໆກໍໄດ້ ເວົ້າຊິດັງໆ ເວົ້າດູລູກ ເວົ້າສູ່ເອັຟຊີຟັງ. ນີ້ ບາດນີ້ຊິແມ່ນຕຳແຮງນະ ເອັຟຊີທຸກຄົນເອີຍ ນ້ອງອ່ອນກະ ເພິ່ນມາຄິດໃສ່ເພິ່ນໃນ ຄິດໃສ່ວ່າເປັນແບບນີ້ຫັ້ນນະ ເປັນແບບນີ້ແລ້ວ ແລ້ວມາເຫັນອັນຂ້ອຍລົງຄລິບຂອງພໍ່ລາວ ອັນທຸກຍາກລຳບາກ ເຮັດວຽກເຮັດການນີ້ ລາວກໍເລີຍຕຳແຮງ ແລ້ວລາວໄຫ້ ບາດນີ້ພີ່ນ້ອງເອີຍ. ແນວໃດກໍຢ່າ ອົດເອົາລູກເອີຍ ຢ່າມັນ ເຮັດນີ້ແຫຼະ ມີແຕ່ເຈົ້າຢູ່ເຮືອນກໍເປັນກຳລັງໃຈຫັ້ນແຫຼະໃຫ້ພໍ່. ແລະຂ້ອຍຢາກຖາມເຈົ້າໃນນີ້ຫັ້ນ ໂອ້ຍ ເພິ່ນຍັງໄຫ້ ເອັຟຊີເອີຍ ເດີ ຊິເອົາໃຫ້ ເອົາເດີ ຂ້ອຍຊິເອົາອັນນີ້ໃຫ້ເດີ. ຂອບໃຈ ເອົາລູກ ຂະໜົມ ໃຫ້ນ້ອງອ່ອນໂຕນີ້ ເອົາລູກ ປັນກັນເດີ. ແລະເຈົ້າໄຫ້ນີ້ມັນຕຳ ແບບມັນພູມໃຈ ມັນຕຳໃຈບໍ່? ໂດຍ. ຕຳໃຈແຮງທີ່ສຸດເນາະລູກ. ຄັນຖ້າວ່າເຈົ້າບໍ່ເປັນແນວນີ້ຫັ້ນ ເຈົ້ານີ້ຊິຄັບເຄິ່ງພໍ່ໄດ້ເນາະ ວ່າຊັ້ນຊະເນາະ. ອັນນີ້ເສຍແຕ່ເຈົ້າເປັນແນວນີ້ຊະ FC ທຸກຄົນເດ້. ລາວກໍເວົ້າໄຫ້ອອກບໍ່ໄດ້ສູ່ FC ຟັງ ກໍລາວມີແຕ່ໄຫ້ ມັນ ຄວາມຮູ້ສຶກລາວວ່າມັນເຕັມໃຈວ່າຊັ້ນຊະ ມັນເຫຼືອໃຈລາວວ່າຊັ້ນຊະ ເຫຼືອໃຈລາວເປັນແບບນີ້ແຫຼະນີ້. ເກີດເປັນຄົນມາຊາດດຽວກໍບໍ່ຄືບ້ານຄືເມືອງ ບໍ່ຄືໝູ່ຫັ້ນນະ ແລ້ວມາຄິດເຫັນອັນພໍ່ທຸກ ເຮັດວຽກເຮັດການ ລາວກໍຕຳໃຈລາວ ແລ້ວກໍໄຫ້ບາດນີ້ພີ່ນ້ອງເອີຍ. ນີ້ແຫຼະ FC ທຸກຄົນເອີຍ. ເຈົ້າກິນແລ້ວເຂົ້າມື້ນີ້ບໍ່ລູກ? ກິນແລ້ວ. ກິນແລ້ວ. ນາງລີນີ້ຈະກິນແລ້ວບໍ່ລູກມື້ນີ້? ກິນເຂົ້າກັບຫຍັງມື້ນີ້ນະ? ຊີ້ນງົວ. ກິນຊີ້ນງົວ. ນາງລີເດ? ໂດຍ ໂດຍ ໂດຍ. ແນວໃດກໍຕັ້ງໃຈສູ້ ຈັກຊິໄດ້ລູກເອີຍ. ເຮົາເກີດມາເປັນຄົນຊາດດຽວ ກໍມັນບໍ່ຄືໝູ່ ແລ້ວກໍຈຳເປັນແລ້ວ ຈັ່ງໃດແຫຼະ ກຳເຮົາລົງມາ ເພິ່ນໃຫ້ເປັນແບບນີ້ລົງມາ ແລ້ວກໍຈັກຊິໄດ້ແຫຼະ ເຮົາກໍບໍ່ໄດ້ຢາກເປັນ ໄດ້ມີແຕ່ເຮົາທຳໃຈສູ້ ກໍລູກຫຼານກໍເຂົາກໍບໍ່ໄດ້ປະແລ້ວວ່າ ຢູ່ນຳເຈົ້ານະ ກ່ອນເຂົາຊິໄປເມືອໄຮ່ເມືອນາ ເຂົາກໍແຕ່ງແນວຢູ່ແນວກິນໄວ້ໃຫ້ເນາະ. ແຕ່ງແນວຢູ່ແນວກິນໄວ້ໃຫ້ ແລ້ວກໍເອົາມາປະຢູ່ພີ້ບໍ່? ອັນນີ້ແຫຼະ FC ກໍເປັນຕາສົງສານນຳ ຈັກຊິເຮັດໃດແຫຼະ ຂ້ອຍກໍດີ ລາວກໍເກີດເປັນຄົນຊາດດຽວ ກໍບໍ່ຄືໝູ່ນີ້ ແຕ່ມັນເປັນແນວນີ້ຊະ ໃສ່ລາວ ຄຳຊັ້ນກໍໄດ້ຜູ້ຄ້າຜູ້ຄຶງພໍແລ້ວ ລາວກໍດີ ມີແຕ່ອາໄສເຂົານາງລີນີ້ແຫຼະ ແລ້ວກໍນາງລອຍ ຊ່ອຍພໍ່ໃຫຍ່ ຊ່ອຍອັນພໍ່ເຖົ້າ. ອັນນີ້ຫັ້ນ ນາງອ່ອນເພິ່ນນີ້ເປັນອັນນ້າສາວຂອງເຂົານາງລີກັບນາງລອຍ. ແຕ່ວ່າເພິ່ນເກີດອອກມາ ເພິ່ນເປັນແນວນີ້ຊະ ໃສ່ເພິ່ນນັ້ນ ແຕ່ວ່າເປັນຄົນເສຍອົງຄະ ພີ່ນ້ອງເອີຍ. ເປັນໄດ້ແຫຼະ ຢ່າມັນ ເຮົາກໍມີແຕ່ທຳໃຈ ຕັ້ງໃຈສູ້ຢູ່ໃນເຮືອນນີ້ແຫຼະເດີ ລູກເດີ. ຈັ່ງໃດແຫຼະ ເຮົາກໍບໍ່ໄດ້ຢາກເປັນ ມັນເປັນຊະເຮົາແຫຼະ ຈັກເຮັດໃດແຫຼະ. ເຂົ້າກິນແລ້ວ ມີອັນເດ້ ກິນແລ້ວບໍ່? ເອົາໄວ້ກິນມື້ອື່ນບໍ່? ໂດຍ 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 ໂດຍ. ນາງລີເດ້ຊະ ເຈົ້າບໍ່ໄດ້ເອົາອອກນຳພໍ່ບໍ່ ຫຼືວ່າກັບມາຢູ່ນຳເອື້ອຍແລ້ວບັດນີ້? ເຈົ້າມາແຕ່ເຫິງແລ້ວບໍ່? ໂດຍ ໂດຍ ໂດຍ. ບໍ່ໄດ້ເມືອ ພໍ່ບໍ່ຢູ່ເດ້. ໂດຍ ໂດຍ. ແຕ່ກີ້ຫັ້ນຄືເຫັນອອກໄປຢູ່ນຳພໍ່ນຳແມ່ໃໝ່ນີ້ຊະດອກ. ໂດຍ ມື້ອອກມື້ບໍ່ພໍ. ແລະມື້ນີ້ແຫຼະ ເພິ່ນໄປນາຕົວເອງບໍ່ມື້ນີ້? ໂດຍ. ໄປນາຕົວເອງເນາະ. ບໍ່ ເຂົາວ່າພຽງຫາຄ່ຳເພິ່ນບໍ່ຊິມາ ຢ້ານຄ່ຳບໍ່ແຫຼະເນາະ. ນີ້ແຫຼະ FC ເອີຍ ຄວາມທຸກຄວາມຍາກຄວາມລຳບາກ ລາວກໍດີ ຄືນາງອອນເນາະ ລາວກໍ ເຮົາເວົ້າອອກໄປບາງຄຳກໍຊິຕຳໃຈລາວເນາະ. ລາວເລີຍມາເຫັນຄລິບຂອງຂ້ອຍລົງໄປ ຂ້ອຍໄປຖ່າຍພໍ່ລາວຫັ້ນນະ ຢູ່ນາມື້ນັ້ນ ແລ້ວລາວມາເຫັນຄວາມມັນທຸກຄວາມຍາກຂອງພໍ່ລາວຫັ້ນນະ ຈົນກິນເຂົ້າຈ້ຳເກືອ ແລ້ວລາວມາຖາມລາວຕົວຈິງນີ້ ລາວຄິດໃສ່ພໍ່ລາວນັ້ນ ລາວກໍຈົນເວົ້າອອກບໍ່ໄດ້ ແລ້ວລາວໄຫ້. ດຽວນີ້ຫັ້ນລາວກໍຄິດອີດູສົງສານພໍ່ລາວຫັ້ນແຫຼະ ແຕ່ວ່າລາວວ່າເກີດເປັນຄົນມາຊາດດຽວນີ້ກໍເພິ່ນເປັນແນວນີ້ນະ ຊິຄາບຊິຄຶງພໍ່ກໍບໍ່ໄດ້ ແລ້ວລາວເຫຼືອໃຈລາວ ແລ້ວລາວໄຫ້ ແຕ່ວ່າມັນທໍ້ໃຈເນາະ ນາງອັນອ່ອນເນາະ ທໍ້ແຮງເນາະ. ໂດຍ. ຊິທໍ້ ເຈົ້າຊິທໍ້ນີ້ ທໍ້ບ່ອນອັນ ເຈົ້າເຫັນກິບພໍ່ເຈົ້າອັນເຮັດວຽກເນາະ. ແມ່ນ. ກັບກິນເຂົ້າ ບໍ່ມີອາຫານການກິນ ໄປກິນເຂົ້າຈ້ຳເກືອ ແລ້ວເຈົ້າແຮງທໍ້ໃຈແມ່ນບໍ່ ໄປເຫັນໂຕນັ້ນແຫຼະ. ໂດຍ. ແລ້ວເຈົ້າກໍຄິດຢູ່ບໍ່ວ່າ ປ້າ ກູນີ້ເກີດມາເປັນຄົນຊາດດຽວນີ້ ມາເປັນແນວນີ້ ຊິຄາບຊິຄຶງພໍ່ກໍບໍ່ໄດ້ ແລ້ວເຈົ້າກໍຄິດແມ່ນບໍ່? ໂດຍ ຄິດ. ໂດຍ ຄິດແຮງທີ່ສຸດເນາະ. ໂດຍ. ແຕ່ວ່າເຮົາເກີດມາເປັນຄົນນຳໝູ່ຊາດດຽວກໍບໍ່ແຂງແຮງເນາະ ແລະເຮົາຊິໄປຊ່ອຍພໍ່ກໍຊ່ອຍບໍ່ໄດ້ແມ່ນເນາະ. ໂດຍ. ແລ້ວມາຄິດໂຕນັ້ນແລ້ວມັນຕ່ຳໄດ໋ບັດນີ້ເນາະ. ແມ່ນແຫຼະ. ມີແຕ່ເຈົ້າກໍທຳໃຈສູ້ໆຢູ່ໃນເຮືອນນີ້ແຫຼະ ເຈົ້າກໍດີ. ມີແຕ່ຂ້ອຍຄິດກໍເປັນຫ່ວງນຳອັນເຈົ້າຫັ້ນແຫຼະ ມີແຕ່ອາຫານການກິນກໍໃຫ້ນາງລອຍນະເປັນຜູ້ເຮັດອັນກິນໄວ້ໃຫ້ປະນີ້ ແລ້ວກໍເຈົ້າກໍປະ ເອົາໃຫ້ເຂົາມາປະຢູ່ພີ້ນີ້ແຫຼະ ແລ້ວກໍກະວ່າບ່ອນເຈົ້າຊິໄປເອົາມາກິນໄດ້ຫັ້ນແຫຼະ ກໍຊິປະສູງບໍ່ ບ່ອນໄປເອົາຍາກ ກໍເຈົ້າຊິລຳບາກເຈົ້າຫັ້ນນະ ໄປເອົາມາກິນຫັ້ນນະ. ແລ້ວຂ້ອຍອັນບໍ່ຢາກໃຫ້ອັນຢູ່ຜູ້ດຽວ ຂ້ອຍຢາກໃຫ້ມີຜູ້ຢູ່ນຳເຈົ້າແດ່ນະ ຂ້ອຍກໍຄິດເປັນຫ່ວງນຳຄືກັນແຫຼະ ຂ້ອຍຈັ່ງມານີ້ນະ. ແລ້ວຂ້ອຍມາຢ້ຽມມາຄອຍເບິ່ງນີ້ ບາງມື້ກໍຢູ່ຜູ້ດຽວ ມື້ຢູ່ກັບຫຼານ. ຂ້ອຍກໍຄິດເບິ່ງອັນຄວາມລຳບາກເຈົ້າຫັ້ນ ຢ້ານວ່າປຽບໃສ່ເຂົ້ານ້ຳຈຳປາ ຢ້ານເຂົາເອົາໄວ້ຫ້ອຍໄວ້ບ່ອນສູງບ່ອນຫຍັງ ແລ້ວຢ້ານເຈົ້າຫັ້ນໄປເອົາກິນຫັ້ນຍາກຫັ້ນນະ ເຈົ້າໄປກໍລຳບາກຢູ່ນະ. ແລະສົມມຸດວ່ານາງລອຍໄປກໍໃຫ້ນາງດີຢູ່ນຳເຈົ້າ. ເພາະວ່າຂ້ອຍມານີ້ກໍ ໂອ້ ຂ້ອຍກໍພູມໃຈນຳທີ່ສຸດ. ມື້ນັ້ນຂ້ອຍໄປຖ່າຍອັນພໍ່ເຈົ້າຢູ່ນານະ ຂ້ອຍກໍຍັງອັນລຳບາກນຳລາວເລີຍ ຂ້ອຍກໍຈົນໄດ້ດຳນາຊ່ອຍລາວເດ້ມື້ນັ້ນນະ. ເຈົ້າເບິ່ງບໍ່ໃນຄລິບອັນຂ້ອຍດຳນານັ້ນ? ເບິ່ງ. ຢູ່ຢູທູບໃດ? ເບິ່ງໃນເຟສ. ເຈົ້າເຂົ້າເບິ່ງຢູທູບແມ້ ຢູທູບກໍມີ ຂ້ອຍເອົາຂຶ້ນຢູ່ຢູທູບມາ ມັນຍາວຢູ່ຢູທູບນະ. ຂ້ອຍໄປເຫັນ ຂ້ອຍກໍຄິດອີ່ຕົນລາວນະ ຄິດສົງສານລາວ ດຳນາຊ່ອຍລາວກ່ອນວ່າຈັ່ງຊິເຂົ້າ. ຂ້ອຍໄປເຫັນລາວ ເຈົ້ານີ້ຊິທໍ້ບ່ອນອັນລາວອັນກິນເຂົ້າຈ້ຳເກືອຫັ້ນແຫຼະເນາະ ຍຸບເກືອອອກມາຈ້ຳ. ຂ້ອຍກໍຈົນອັນຕ່ຳໃນໃຈ ກໍຈົນແບບເວົ້ານຳລາວກໍຈະເປັນນະ ອັນຄິດສົງສານລາວຫັ້ນນະ ທຸກເຮັດວຽກເຮັດການ ວ່າບໍ່ມີເວລາຊິໄປຫາຢູ່ຫາກິນຫັ້ນນະ. ຂ້ອຍກໍຄິດນຳລາວແຫຼະ ແລ້ວຂ້ອຍຈັ່ງມາຖ່າຍອັນ ຖາມເຈົ້າມື້ນີ້ແຫຼະວ່າ ຂ້ອຍຢາກຖາມເຈົ້າວ່າຄວາມຮູ້ສຶກ ແລະແນວໃດອັນກັບພໍ່ທີ່ເຮັດວຽກເຮັດການຊຸມື້ນີ້ນະ ແລະຢາກໃຫ້ເຈົ້າເລົ່າວ່າ ຄິດເປັນຫ່ວງນຳສ່ຳໃດນະ ເຈົ້າຄິດເປັນຫ່ວງພໍ່ນະ. ສຸດແຕ່ເປັນຫ່ວງໄດ້ ແຕ່ຊ່ອຍບໍ່ໄດ້. ເປັນຫ່ວງທີ່ສຸດເນາະ. ໂດຍ. ຫາກແຕ່ວ່າເຮົາຊິຊ່ອຍຫຍັງກໍຊ່ອຍບໍ່ໄດ້ເນາະ. ແມ່ນແຫຼະ. ໂດຍ ໂດຍ ກໍຄືເວົ້າຫັ້ນແຫຼະ ເອັຟຊີທຸກຄົນເລີຍ ລາວກໍມີແຕ່ໄດ້ແຕ່ເບິ່ງຫັ້ນແຫຼະ ຊິຊ່ອຍຫຍັງກໍບໍ່ເປັນ ລາວກໍດີເສຍອົງຄະ ຊິໄປເກືອບເອົາໂຕເອງກໍບໍ່ຢາກລອດເລີຍນະເນາະ ດຽວນີ້ກໍດີ. ໂດຍ ໂດຍ ກໍເປັນຕາຄິດສົງສານເອັຟຊີທຸກຄົນເລີຍ ກະບໍ່ແມ່ນອັນນັ້ນດອກ ບ່ອນອື່ນບ່ອນໄກ ຄືອັນນາງອອນນີ້ກະເປັນຫຼານຂອງຜູ້ຂ້ານີ້ລະ ບັດນາງອັນລອຍນີ້ກະຫຼານ ບັດນີ້ນາງລີນີ້ກະຫຼານ. ຂ້ອຍກະ ໂອ້ ພູມອົກພູມໃຈນຳເຂົາເຈົ້າຢູ່ນີ້. ສົມມຸດວ່າຄືພໍ່ໃຫຍ່ເນາະ ລາວກະບໍ່ໄດ້ມີຄອບຄົວ ເມຍລາວກະຕາຍຈາກໄປແຕ່ເຫິງແລ້ວ ບໍ່ແມ່ນ 5 ປີ 6 ປີແລ້ວບໍ? ບາດນີ້ຈຸ ບໍ່ມີໃຜຄາບຄຶງ ບາດນີ້ພໍ່ນາງອອນນີ້ຜູ້ດຽວນີ້ ກໍກັບຫຼານນີ້ແຫຼະ ຢູ່ໃນເຮືອນນີ້ຊຸມື້ນີ້ ກໍ ໂອ້ຍ ຂ້ອຍກໍຄິດລຳບາກນຳຢູ່ນີ້ ກໍຄິດລຳບາກນຳອັນຜູ້ທີ່ເປັນເປ້ຍເປັນລອຍຢູ່ໃນເຮືອນນີ້ແຫຼະ ເອັຟຊີທຸກຄົນເລີຍ. ນີ້ແຫຼະ ນີ້ຄືນາງອອນນີ້ ແນວຢູ່ແນວກິນກໍໝູ່ເຮັດກິນໄວ້ໃຫ້ ຈັ່ງໄປເອົາມາກິນໄດ້ ກໍເອົາໄວ້ບ່ອນມັນໝໍ່ເດ້ ຈະເອົາໄວ້ສູງກໍເອົາກິນບໍ່ໄດ້ອີກບາດນີ້. ແລ້ວບາດມານີ້ແຫຼະ ຂ້ອຍມາຖາມລາວແລ້ວ ຕົວຈິງແລ້ວບາດນີ້ ຄຳທີ່ໄດ້ຕຳໃຈລາວ ມັນທໍ້ໃຈລາວແຮງ ລາວກໍໄຫ້ຄືແນວນີ້ແຫຼະນີ້. ແຕ່ລາວວ່າຢາກຊ່ອຍພໍ່ຫັ້ນທີ່ສຸດ ລາວວ່າ ຫາກແຕ່ເຮັດຫຍັງບໍ່ໄດ້ ພໍໄດ້ແຕ່ເບິ່ງຢູ່ ລາວວ່າ ພໍໄດ້ແຕ່ປາກເວົ້ານີ້ໄດ້ຢູ່ ແຕ່ວ່າ ແຕ່ລາວຊິເຮັດຫຍັງຊ່ອຍນະບໍ່ໄດ້. ມີແຕ່ເຈົ້າຫັ້ນຕັ້ງໃຈຢູ່ໃນເຮືອນນີ້ແຫຼະເດີ. ໂດຍ. ສູ້ຢ່າງດຽວ. ບໍ່ໃຫ້ຄິດນູ້ນຄິດນີ້ ຢ່າມັນຈັກຢ່າງນີ້ແຫຼະ. ເຮົາຊິຄິດຫຼາຍກໍຈັກໜ້ອຍກໍຄິດໃສ່ເຮົາເອງນະ ເຮົາຄິດຫຼາຍກໍຫຍຸ້ງໃນສະໝອງເຮົາເອງ ກໍຢ້ານນຳພະຍາດພະເຍົາເຂົ້າມາໃສ່ໂຕເຮົາ. ມີແຕ່ຢ່າມັນ ມີແຕ່ວ່າ ເອົ້າ ຈັກໜ້ອຍຮອດມື້ແລ້ວ ເພິ່ນກໍຊິແລ້ວ ເພິ່ນດຳນາກໍດີ. ມີແຕ່ເຈົ້າຫັ້ນແຫຼະ ມີແຕ່ບອກເຂົາ ນາງລອຍຫັ້ນແຫຼະ ອອກໄປຊ່ອຍລາວ. ນາງລອຍ ນາງລົດຫັ້ນແຫຼະ ກໍຄືອັນນາງລົດກໍເປັນຄົນໃບ້ພີ່ນ້ອງເອີຍ ແຕ່ຄົນລອຍຢູ່ຫາກປາກບໍ່ໄດ້. ໃນເຮືອນນີ້ມີອັນສອງເນາະ ແບບຄົນນັ້ນບໍ່ສົມບູນຫັ້ນນະ. ໜຶ່ງມາກໍນາງອ່ອນນີ້ກໍເປັນເປ້ຍຊະບາດນີ້ ສອງບາດນີ້ນາງລົດກໍເປັນຄົນໃບ້ ເປັນປາກກຶກຫັ້ນແຫຼະ FC ທຸກຄົນເອີຍ ປາກກຶກຫັ້ນແຫຼະ ປາກບໍ່ໄດ້ ແຕ່ວ່າໃຈໃຈຮ້ອຍ ເປັນຄົນຮ້ອຍຢູ່ ບາດນີ້ນະ. ບັດພໍ່ຂອງນາງອ່ອນນີ້ກໍເພິ່ນ ເມຍເພິ່ນຕາຍປະແຕ່ເຫິງເລີຍ 4-5 ປີແລ້ວ. ບາດນີ້ນະ ບໍ່ມີຜູ້ຄ້ຳຜູ້ຄຶງແລ້ວ ຢູ່ໃນເຮືອນນີ້ກໍຊ່ຳວ່າເດັກນ້ອຍຢູ່ນຳເດັກນ້ອຍ ຊິເອົາກັນກໍບໍ່ຢາກລອດແລ້ວບາດນີ້. ແຕ່ຂ້ອຍຄິດເປັນຫ່ວງນຳມັນ ສ່ວນຫຼາຍກໍນີ້ແຫຼະ ນຳນາງອ່ອນນີ້ແຫຼະ ຜູ້ທີ່ໄປບໍ່ເປັນນີ້ ລຳບາກອີ່ຫຼີທີ່ສຸດ. ໂອ້ ໃນຄອບຄົວນີ້ກໍ ຂ້ອຍກໍບໍ່ຈັກຮອດແນວຊິເວົ້ານຳເລີຍ. ກໍເພິ່ນຄືເອື້ອຍນາງອ່ອນນີ້ກໍເສຍໄປຕິດໆກັນໄປເນາະ ຕໍ່ມາກໍແມ່ເນາະ. ແລະຖືວ່ານາງອ່ອນນີ້ເປັນລູກຫຼ້າ ນາງອ່ອນນີ້ກໍເປັນນ້າສາວຂອງເຂົາ ນາງລອຍ ນາງລົດນີ້ແຫຼະ ເຂົານາງລີ ເປັນນ້າສາວແຫຼະເນາະ. ໂດຍ. ມີແຕ່ຄືເວົ້ານີ້ເດີຫຼານເດີ ຕັ້ງໃຈສູ້ໆເອົາຢ່າງດຽວເລີຍ. ມີແຕ່ເຮົາກະເປັນກຳລັງໃຈໃຫ້ພໍ່ແຫຼະ ພໍ່ມາກະ ເອົ້າ ມີແຕ່ບອກພໍ່ວ່າ ໂອ້ຍ ຄຳເຈົ້າເມື່ອຍກະພັກຜ່ອນພໍ່ເອີຍ ແນວນັ້ນແຫຼະ. ເຊັ່ນນັ້ນແຫຼະ ເຮົາຊິໄປຊ່ອຍເຈົ້າກະຊ່ອຍບໍ່ໄດ້ ໃຫ້ເຈົ້າເວົ້າແນວນັ້ນ. ຂອບໃຈພໍ່ນຳຫັ້ນແຫຼະ ເອົາກຳລັງໃຈໃຫ້ພໍ່ນຳ. ໂດຍ. ຈັກເຮັດໃດແຫຼະ ເຈົ້າສ້າງເຮົາອອກມາເປັນຄົນຊາດດຽວນີ້ກໍບໍ່ສົມບູນຊັ້ນດອກ. ເຮົານີ້ກໍພໍໄດ້ແຕ່ເບິ່ງເຈົ້າຫັ້ນແຫຼະ ວ່າຊີ້ ພໍ່ເອີຍ ເວົ້າແນວນັ້ນແຫຼະ. ບໍ່ແມ່ນເຮົາບໍ່ຢາກເຮັດຊ່ອຍເດ້ ເຮົາເຫັນເຈົ້າເຮັດວຽກອັນນີ້ກໍ ເຮົາຍັງກໍພູມໃຈນຳແຫຼະ ໃຫ້ວ່າແນວນັ້ນແຫຼະ. ເອົາເປັນກຳລັງໃຈໃຫ້ພໍ່ເຮົາຫັ້ນແຫຼະ. ຫາກຕ່າງແຕ່ເຈົ້າຫັ້ນເວົ້າໄດ້ເນາະ ແຕ່ວ່າແນວອື່ນນັ້ນ ມື ເປັນມືນີ້ກໍຄືແນວນີ້ແຫຼະ ເອີຍ ຊິເອີຍ ເຫັນນັ້ນ ມັນກໍບໍ່ຢາກສົມບູນຫັ້ນນະ. ແຕ່ປາກເວົ້ານີ້ເຊີແຈ້ງຢູ່ ລາວກໍດີ ນາງອັນອ່ອນນີ້ກໍດີ ແຕ່ສິ່ງທີ່ແນວອື່ນ ຄືເວົ້າຫັ້ນແຫຼະ ລາວກໍຊິຊ່ອຍພໍ່ຊ່ອຍຫຍັງກໍຊ່ອຍໄປບໍ່ໄດ້ ຈັກຊິແນວນັ້ນແຫຼະ. ອັນນີ້ໃຫ້ເຈົ້າຊື້ນັ້ນເດີ ຊື້ເຂົ້າແປ້ງ ຊື້ບັດເຈົ້າເດີ ເອົາ ປັນດຽວເດີ ກັບອັນຫຼານເຈົ້າເດີ. ໂດຍ. ເອົາ ຈັບເອົາລູກ ເອົາ ຂອບໃຈ. ຂອບໃຈເດີ ຂອບໃຈເດີ. ໂດຍ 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 ໂດຍ. ແລ້ວຂ້ອຍມາຈອບເບິ່ງ ມາຈອບເບິ່ງ ເອົ້າ ຊິຢູ່ຈັ່ງໃດ ໄປຈັ່ງໃດເດ ວ່າຍາມວຽກຍາມການ ຍາມໄຮ່ຍາມນາ ຍັງໄຮ່ນາກໍບໍ່ທັນແລ້ວ. ບັດນີ້ຄືພໍ່ເຈົ້າກໍໄປນອນຢູ່ແຕ່ນາ ບັດນີ້ເຈົ້າເພິ່ນຢູ່ເຮືອນ ມື້ນີ້ໃຜວ່າຊິຢູ່ນຳມັນນາງອ່ອນນີ້ ແລ້ວຂ້ອຍມາຈອບເບິ່ງ ມາຈອບເບິ່ງ ຂ້ອຍກໍຄິດເປັນຫ່ວງນຳຫັ້ນແຫຼະ. ຄືຂ້ອຍໄປລຸ້ນກ່ອນນະ ຄືອັນນາງອັນລີນີ້ກໍເຫັນຢູ່ນຳມັນແມ່ໃໝ່ເພິ່ນພຸ້ນໃດ໋ ນຳພໍ່ເພິ່ນພຸ້ນ ເຫັນຢູ່ພຸ້ນ ເຫັນເພິ່ນລົກກ້າເນາະ ລູກເນາະ. ອັນແລກຂ້ອຍມາ ເອົ້າ ກໍມາຢູ່ໃນເຮືອນນີ້ແຫຼະເນາະວ່າ. ໂດຍ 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 ແນວນັ້ນແຫຼະເດີລູກເດີ ຕັ້ງຈິດຕັ້ງໃຈ ມີແຕ່ບໍ່ໃຫ້ປະເດີ ຄືນາງລີນີ້ກໍບໍ່ປະນ້າສາວເດີ. ຄັນຊິໄປໃສກໍຕ້ອງເຮັດແນວຢູ່ແນວກິນໄວ້ໃຫ້ລາວ ປະໄວ້ບ່ອນນີ້ແຫຼະ ບ່ອນລາວຢູ່ນີ້ແຫຼະ ພໍໃຫ້ລາວໄປເອົາມາກິນສະບາຍ. ຄັນບ່ອນຫ້ອຍບໍ່ ຫຼືວ່າຊິເອົາໄວ້ໄກ ລາວຊິກະທາດໄປເອົາກໍຊິລຳບາກອີກຫັ້ນນະ. ຂ້ອຍຢາກບອກພວກເຈົ້າແນວນັ້ນແຫຼະເດີລູກເດີ. ເບິ່ງເອົາກັນຫັ້ນແຫຼະ ຈະເຮັດໃດ ພໍ່ແມ່ ແມ່ເຮົາກໍບໍ່ເຫັນແລ້ວ ໜ້າແມ່ເຮົາກໍດີ ຄືເຈົ້າກັບໜ້າແມ່ເຈົ້າກໍບໍ່ເຫັນແລ້ວ. ບັດຄືນາງອັນອ່ອນນີ້ກໍບໍ່ເຫັນຮອດໜ້າແມ່ ດຽວນີ້ເຫັນແຕ່ໜ້າພໍ່. ແລະມີແຕ່ພວກເຈົ້ານີ້ຮັກແພງກັນເດີລູກເດີ. ເບິ່ງກັນເອົາກັນຫັ້ນແຫຼະ ກັບເພິ່ນພໍ່ໃຫຍ່ກັບຜູ້ ລາວກໍໄປເຮັດວຽກ ຄຳບໍ່ເຮັດເພິ່ນບໍ່ໄດ້ ລະດູວຽກ ລະດູນະ ຍາມໄຮ່ຍາມນາບາດນີ້ ຄຳບໍ່ເຮັດເພິ່ນແຮ່ງຊິບໍ່ໄດ້ກິນເຂົ້າອີກແລ້ວ ຊິຫາເງິນຊື້ເຂົ້າກໍບໍ່ງ່າຍ ແນວນັ້ນລະ.